ພີ່ນ້ອງ ມື້ຄືນນີ້ກະ ນີ້ແຫຼະ ນີ້ເຕັມໆໂລດແຫຼະນີ້. ບໍ່ໄດ້ຊື້ແລກ. ຍັງວ່າ ໂອ້ຍ ຫຍ້າຫົກບາດນີ້ ຫຍ້າຫົກແຮງເດ້ ຈັກທາງໜ້າທາງນອກທາງໃນ ກໍເລີຍຊິມາຖາມເຈົ້າແດ່ ຄັນວ່ານັ້ນນີ້ ຢາກໃຫ້ເຈົ້ານັ້ນໄປຕັດໃຫ້ ນ້ອງເພິ່ນວ່າ ທາງ FC ວ່າ ຄືບໍ່ມານອນຢູ່ເຮືອນອາເຈືອງວ່າຊັ້ນ ໃຫ້ບ່າວຊຽງມານອນຢູ່ເຮືອນອາເຈືອງ ຊິໃຫ້ນອນຢູ່ບໍ່? ນອນ. ນອນຢູ່ໃສເອົ້າ? ຊິໃຫ້ ວ່າຄັນວ່າໃຫ້ອ້າຍນອນນີ້ ເຈົ້າຊິໃຫ້ອ້າຍນອນຢູ່ໝ່ອງໃດເອົ້າ? ໂດຍ ຍັງຄິດຍາກຢູ່ນີ້ ເອົາ ສົມມຸດນີ້ ຄືອ້າຍຊິມານອນຢູ່ເຮືອນເຈົ້ານີ້ ເອົາ ເຈົ້າຊິໃຫ້ນອນຢູ່ໝ່ອງໃດ? ບໍ່ມີໝ່ອງນອນ. ພີ່ນ້ອງເນາະ ມາຢູ່ໜ້າບ້ານເຮືອນຊານຂອງທາງນ້ອງເຈືອງເນາະ ຕອນນີ້ກະເວລາເກືອບ 3 ໂມງເນາະ ອາກາດແດດຮ້ອນເອົ້າ ປ້າ ແສບປ່ຽງໆເລີຍພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍ ທາງອາເຈືອງກະຫາກະມາແຕ່ຕັດກ້ວຍມື້ນີ້ກະເນາະ. ເອົາລະພີ່ນ້ອງເອີຍ ກະມື້ວານນີ້ກະໄດ້ມາພູດມາຄຸຍເນາະ ແລ້ວກະໄດ້ຮູ້ຈັກນຳກັນ ສຳລັບທາງນ້ອງເຈືອງ ແລ້ວກະ ຫຼືວ່າທາງຄອບຄົວເນາະ ມີຂ່າວດີສຳລັບທາງຜູ້ໃຫຍ່ ຈະເອົາໄຟເຂົ້າບ້ານໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ຜູ້ຊຽງກະຫາກະຮູ້ແຕ່ມື້ວານນີ້ໄດ໋ພີ່ນ້ອງເນາະ ແລ້ວກະທາງບ່າວຈັນກະເດີນທາງຂຶ້ນມາມື້ວານນີ້ ກະໄດ້ພູດຄຸຍນຳກັນແດ່ເນາະ ພີ່ນ້ອງເນາະ. ເອົາ ກະມາຢູ່ໜ້າບ້ານເຮືອນຊານຂອງທາງນ້ອງເຈືອງນີ້ກະ ພີ່ນ້ອງເອີຍເນາະ ຈະມາຖາມນ້ອງເພິ່ນກ່ອນ ຖ້ານ້ອງເພິ່ນວ່າງ ແລ້ວກະພຸ້ນແຫຼະພີ່ນ້ອງເນາະ ທາງບ່າວຊຽງກະຈະໃຫ້ນ້ອງເພິ່ນໄປຕັດຫຍ້າກ່ອນພີ່ນ້ອງ ໄປຕັດຫຍ້າຢູ່ບ້ານເຊົ່າກ່ອນເນາະ ເພາະວ່າກະໄດ້ອະນຸມັດເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ທາງເຈົ້າຂອງບ້ານເພິ່ນນີ້ໃຫ້ເຊົ່າເປັນປີພີ່ນ້ອງເອີຍເນາະ ເປັນເດືອນນີ້ເພິ່ນບໍ່ໃຫ້ເຊົ່າ ເພາະມີເຈົ້າຂອງຫຼາຍເຈົ້າຂອງທີ່ມາຢາກເຊົ່າເປັນເດືອນ ກ່ຽວກັບພວກລົດຫຼຸດເນາະ ແຕ່ວ່າເພິ່ນວ່າບໍ່ໃຫ້ເຊົ່າເປັນເດືອນ ຖ້າໃຫ້ເຊົ່າກໍໄດ້ໃຫ້ເຊົ່າເປັນປີ ບາດນີ້ກໍເລີຍບ່າວຊຽງໃຫ້ທາງເອື້ອຍອາລົມດີເນາະ ພູດຄຸຍກັບທາງເຈົ້າຂອງເຮືອນເຊົ່າ ເພິ່ນຫຼຸດໄດ້ 8 ລ້ານເນາະ ພີ່ນ້ອງເນາະ 8 ລ້ານກີບຕໍ່ປີໜຶ່ງເນາະ ບ້ານເຮືອນຊານທີ່ທາງບ່າວຊຽງໄປຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງມື້ເຊົ້ານີ້ແຫຼະພີ່ນ້ອງເນາະ 8 ລ້ານກີບ ຖ້າເປັນເງິນບາດເຮົາກະຊິຢູ່ລາວໆປະມານເທົ່າໃດພີ່ນ້ອງເອີຍ 3,000 ນີ້ປະມານ 5 ລ້ານ 6 ລ້ານນີ້ປະມານ 10,000 ບາດເນາະ ກະຊິໄດ້ຢູ່ປະມານ 14,000 ພີ່ນ້ອງເນາະ ປະມານ 14,000 ນີ້ແຫຼະພີ່ນ້ອງ ປີໜຶ່ງເນາະ ສຳລັບທາງບ້ານເຮືອນຊານຫຼັງນັ້ນພີ່ນ້ອງ ແຕ່ວ່າຄ່ານ້ຳຄ່າໄຟນີ້ເຮົາຈ່າຍເອງເນາະ ພີ່ນ້ອງເນາະ. ເລື່ອງນ້ຳເລື່ອງໄຟນີ້ບໍ່ໃຊ່ບັນຫາດອກພີ່ນ້ອງ ເຮົາບໍ່ໄດ້ໃຊ້ຟຸມເຟືອຍດອກ ເພາະວ່າຍັງບໍ່ທັນໄດ້ມີຫຍັງເລີຍນະພີ່ນ້ອງເນາະ. ເພາະເຮືອນຊານນີ້ກະມີແຕ່ດົງຂີ້ເຫຍື້ອ ແລ້ວກະມີແຕ່ຟືນແຕ່ໄຟແຄ່ນັ້ນ ເປັນພັດຫຼອກພັດດົມ ຫຼືວ່າຫຍັງຕ່າງໆນີ້ຍັງບໍ່ທັນໄດ້ມີຫຍັງເລີຍ ອັນນີ້ເຮົາຊື້ເຂົ້າເອງເນາະພີ່ນ້ອງເນາະ. ກະຕັດສິນໃຈນີ້ເປັນຫຍັງພີ່ນ້ອງເອີຍເນາະ ບ່າວຊຽງກະຢາກໄປຢູ່ແບບນັ້ນ ເພາະວ່າຢູ່ຫ້ອງເຊົ່າກັບຢູ່ເຮືອນເຊົ່ານີ້ມັນກະແຕກຕ່າງກັນຫຼາຍເນາະ ແຕກຕ່າງກັນກໍຄືການໃຊ້ຈ່າຍ ການໃຊ້ຈ່າຍນີ້ມື້ຕໍ່ມື້ ແລ້ວເຮົາເຊົ່າ ເຮົາມີແຕ່ມານອນນີ້ຊີ້ແຫຼະ ເຮົາໄປເຮັດວຽກນະພີ່ນ້ອງ ມັນກໍເລີຍ ໂອ້ຍ ໃຊ້ຈ່າຍນີ້ຫຼາຍເນາະພີ່ນ້ອງເນາະ. ມາຄິດເບິ່ງບາດນີ້ເນາະ ກະບ້ານເຮືອນເຊົ່ານີ້ເຮົາເຊົ່າໄວ້ແລ້ວນີ້ ມັນຄ້າຍໆຄືເປັນເຮືອນເຮົາເອງເລີຍແຫຼະບາດນີ້ພີ່ນ້ອງເນາະ ເຮົາດູແລ ເຮົາບຳບັດ ເຮົາຮັກສາເອົາເອງ ມັນກະສະດວກສະບາຍໄປມາ ເວລາເຮົາເມືອບ້ານນີ້ເຮົາກະລັອກໄວ້ ເວລາເຮົາຂຶ້ນມານີ້ເຮົາບໍ່ຕ້ອງແລ່ນຫາຫ້ອງເຊົ່າວ່າຫ້ອງ ຫໍພັກຢູ່ຫັ້ນຢູ່ນີ້ ສີ່ຫ້ອງເຕັມແນວນັ້ນແນວນີ້ເນາະ ເຮົາບໍ່ຕ້ອງຢ້ານພີ່ນ້ອງເອີຍ. ອັນນີ້ເຮືອນເຮົາເຊົ່າເອງເນາະພີ່ນ້ອງເນາະ. ຄິດໄວ້ນານແລ້ວພີ່ນ້ອງເອີຍ ຄິດຕັ້ງແຕ່ກ່ອນທີ່ທາງລຸງຍັງບໍ່ທັນໄດ້ໄລ່ ແຕ່ວ່າຄືຕອນນັ້ນມັນຍັງບໍ່ທັນໄດ້ຮອດເວລາເຮົາພີ່ນ້ອງເນາະ ເພາະສະນັ້ນກໍຊອກຫາແຕ່ໃດມາ ເພາະວ່າເຮົາກໍເຮັດວຽກຢູ່ແຖວນີ້ຕະຫຼອດຫັ້ນນະພີ່ນ້ອງເນາະ. ກໍເລີຍມາຮອດມື້ນີ້ກໍທາງເອື້ອຍນຳພາໄປເບິ່ງ ກໍຖືວ່າໂອເຄເນາະ ພີ່ນ້ອງກໍເຫັນດີນຳຫຼາຍພີ່ນ້ອງເນາະ ກໍເພື່ອຄວາມສະດວກ ການໃຊ້ຈ່າຍເຮົາ ແລ້ວກໍໝ່ອງທີ່ຊົນທີ່ເຊົ່ານີ້ມັນຊິເປັນຄືເຮືອນນ້ອງເຈືອງນີ້ແຫຼະພີ່ນ້ອງ ເປັນບ້ານສວນ ຄັນຊິເວົ້າກັນເນາະ ເປັນບ້ານສວນ ໝ່ອງຢູ່ໝ່ອງເຊົ່ານີ້ກໍງວບ ແບບສະຫງົບດີເນາະພີ່ນ້ອງເນາະ. ກໍໄດ້ຕັດສິນໃຈນະພີ່ນ້ອງເອີຍ ກໍເປັນ 8 ລ້ານກີບເນາະ ຕໍ່ປີໜຶ່ງເນາະ ພີ່ນ້ອງເນາະ. ອັນນີ້ກະພໍດີວ່າມີທາງສັດທາເນາະ ທາງພີ່ໃຈດີ ພີ່ນ້ອງເນາະ ທີ່ໄດ້ເປັນເຈົ້າພາບທາງກອງເພນນີ້ແຫຼະ ພີ່ນ້ອງເນາະ. ເພາະວ່າກ່ອນບໍ່ຊຽງຊິຖວາຍກອງເພນ ກ່ອນຊິມອບຖວາຍນີ້ ອັນນີ້ສ່ວນໂຕຂອງທາງບໍ່ຊຽງເລີຍ ພີ່ນ້ອງເນາະ ກໍເລີຍຢາກເລົ່າໃຫ້ພີ່ນ້ອງໃຫ້ຟັງວ່າ ບໍ່ຊຽງບໍ່ໄດ້ຂໍຫຍັງ ພີ່ນ້ອງ ຄືວ່າມາຢູ່ນີ້ຄືໜັກໃຈເລື່ອງຄ່າຫ້ອງ ເພາະຫຼາຍຄົນຫຼາຍທີມງານກັນເລື່ອງນີ້ແຫຼະ ພີ່ນ້ອງເນາະ. ກໍເລີຍຕັດສິນໃຈນະ ກ່ອນຈະຖວາຍກອງນີ້ກໍບໍ່ຊຽງບໍ່ໄດ້ຄິດຫຍັງ ກໍມີແຕ່ວ່າຍົກມືສາທຸຂຶ້ນ ກໍມີແຕ່ວ່າຢາກໃຫ້ເຈົ້າຂອງນີ້ຢາກໄດ້ທີ່ພັກພິງ ທີ່ຊົນທີ່ເຊົາແບບກູນີ້ແດ່ຫັ້ນນະ ພີ່ນ້ອງເອີຍເນາະ. ເປັນບ້ານເຊົ່າເປັນຂອງຕົວເອງທີ່ເຮົາຈະດູແລໄດ້ ປະມານນີ້ແຫຼະ ພີ່ນ້ອງ. ບໍ່ຊຽງຍົກມືສາທຸຂຶ້ນ ພໍດີພໍມື້ສອງມື້ມາກະທາງເອື້ອຍເພິ່ນກະແຈ້ງມາ ພີ່ນ້ອງເອີຍເນາະ ໄດ້ແຈ້ງມາວ່າໝ່ອງທີ່ເຮົາໄປເບິ່ງມື້ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະທາງເອື້ອຍທີ່ເປັນເຈົ້າພາບທາງກອງ ເອື້ອຍເພິ່ນກໍໄດ້ພູດຄຸຍກັບບໍ່ຊຽງວ່າ ທາງເອື້ອຍຈະຊົດຊ່ອຍຄ່າເຊົ່າບ້ານນີ້ໃຫ້ວ່າຊັ້ນ ພີ່ນ້ອງເນາະ. ກະ ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ພີ່ນ້ອງເນາະ. ອັນນີ້ເປັນຄວາມເຊື່ອເລີຍ ພີ່ນ້ອງເອີຍ. ບໍ່ຊຽງຊິເຮັດຫຍັງ ກະການຖວາຍຫຍັງ ບໍ່ຊຽງນີ້ຍົກມືສາທຸຂຶ້ນ ແລ້ວກະກ່າວຄຳອະທິຖານ ແລ້ວກະບໍ່ໄດ້ຫວັງຫຍັງ ຢາກໃຫ້ເຈົ້າຂອງນີ້ຍັງມີທີ່ຊົນທີ່ພັກພິງ ກະໃຫ້ເປັນຂອງຕົວເອງ ກະບໍ່ໃຫ້ເປັນບ້ານເຊົ່ານະ ພີ່ນ້ອງ. ບ້ານເຊົ່າທີ່ຜ່ານມາກະ ມັນກະດີຢ່າງເສຍຢ່າງ ກະຄືເງິນເຮົາຫັ້ນແຫຼະໃນກະເປົາເນາະ ພີ່ນ້ອງເນາະ. ບາງເທື່ອຫ້ອງເຕັມກະແລ່ນພຸ້ນແລ່ນພີ້ ພີ່ນ້ອງເອີຍ ມັນໂດດຍາກເນາະ. ອັນນີ້ກະຖືວ່າຕາມຄວາມເຊື່ອເນາະ ບໍ່ຊຽງກະອະທິຖານກ່ອນຈະມອບກອງເພນຖວາຍມື້ນັ້ນແຫຼະ ພີ່ນ້ອງເອີຍ. ກະທາງເອື້ອຍເພິ່ນກະຈະຊົດຊ່ອຍຄ່າເຊົ່າບ້ານໃຫ້ ພີ່ນ້ອງເອີຍເນາະ ໃນລາຄາ 8 ລ້ານກີບນີ້ແຫຼະ ພີ່ນ້ອງເນາະ. ມີແຕ່ບໍ່ຊຽງກະໂທຫາທາງອັນເຈົ້າຂອງເຊົ່າກະອະນຸມັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ກະເລີຍຂັ້ນຕອນຕໍ່ໄປມີແຕ່ວ່າເຮົາຈະໄປທຳຄວາມສະອາດ ໄປຕັດຫຍ້າກ່ອນ ອັນດັບແລກເລີຍນີ້ ພີ່ນ້ອງ. ຕັດຫຍ້າແລ້ວຈັ່ງທຳຄວາມສະອາດບ້ານເຮືອນຊານລານແປ້ນ ແລ້ວກະຕົວໃດທີ່ມັນຂາດ ຫຼືວ່າມັນຜຸມັນພັງ ເຮົາຈັ່ງຄ່ອຍສ້ອມແຊມໄປບາດນີ້ ພີ່ນ້ອງເນາະ. ແລ້ວກະທາງທີມງານເນາະ ພີ່ນ້ອງເນາະ ທາງທີມງານ ໃຜຢູ່ເຮືອນທາງລຸງເນາະ ແຕ່ວ່າເຕັມ ໂຍກຍ້າຍມານອນຢູ່ນີ້ກໍໄດ້ ພີ່ນ້ອງ. ບໍ່ຊຽງບໍ່ໄດ້ແມ່ນວ່າໃຫ້ຢູ່ຄົນດຽວ ເພາະວ່າການທີ່ເຮົາຢູ່ແບບຊີ້ມັນກະສະບາຍນະ ພີ່ນ້ອງເນາະ. ບາງເທື່ອຢູ່ຫັ້ນ ຍ້າຍມານີ້ກໍໄດ້ນະ ພີ່ນ້ອງເອີຍ. ແຕ່ເວົ້າແນວບໍ່ດີບໍ່ງາມເນາະ ຖ້າຢູ່ນຳກັນຫຼາຍຄົນ ມື້ດີ ມື້ໃດໃຈຮ້າຍຫຍັງ ຜິດກັນ ຖຽງກັນ ຕີກັນໂລດ ເຮັດແນວໃດບາດນີ້ ພີ່ນ້ອງເອີຍ. ນິໄສຄົນເຮົານີ້ມັນບໍ່ຄືກັນເລີຍ ພີ່ນ້ອງເອີຍ ຄືນ້ຳຫັ້ນແຫຼະເນາະ. ນ້ຳມັນໄຫຼຢູ່ ບາງເທື່ອມັນກໍນິ່ງເດ້ ພີ່ນ້ອງເອີຍ. ອັນນັ້ນກະອີກແນວໜຶ່ງເນາະ. ເພາະສະນັ້ນກະຫັ້ນແຫຼະ ພີ່ນ້ອງເອີຍ ໃຜຊິມານອນຢູ່ນຳບໍ່ຊຽງກະໄດ້ ພີ່ນ້ອງເອີຍເນາະ. ເພາະວ່າທາງເອື້ອຍເພິ່ນກໍວ່າໃຫ້ມາຢູ່ນຳກັນປະມານສອງເຖິງສາມຄົນວ່າຊັ້ນເນາະ. ນີ້ເບິ່ງຕົວຈິງນຳກັນ ພີ່ນ້ອງເນາະ ວ່າທີມງານວ່າໃຜແດ່ຊິມາ. ບໍ່ຊຽງກໍບໍ່ໄດ້ຂັດບໍ່ໄດ້ຫຍັງເນາະ ແຕ່ວ່າຍັງບໍ່ທັນໄດ້ມີເວລາຖາມທາງທີມງານ ພີ່ນ້ອງ ເພາະວ່າແຍກຍ້າຍກັນໄປ. ມື້ເຊົ້ານີ້ກະເຂົ້າໄປຢູ່ເຮືອນທາງລຸງ ກະເຂົາເຈົ້າເຮັດແນວຢູ່ແນວກິນ ແຕ່ວ່າບໍ່ໄດ້ມີເວລາຢູ່ກິນເຂົ້ານຳ ເພາະວ່າຟ້າວຂຶ້ນໄປເບິ່ງທາງເມຍພໍ່ຕູ້ 7 ປີ. ຕອນທີແລກວ່າຊິໄດ້ກັບມາສົ່ງລາວມື້ນີ້ ແຕ່ທາງແພດເພິ່ນວ່າໃຫ້ລໍຕິດຕາມອາການຫັ້ນນະ ພີ່ນ້ອງເນາະ ກໍເລີຍບໍ່ໄດ້ພາມາ ລໍອີກມື້ອື່ນວ່າຊັ້ນເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເອີຍ ດຽວມີແຕ່ວ່າເຮົາ ຂັ້ນຕອນເຮົາກະນີ້ແຫຼະ ພີ່ນ້ອງເອີຍ ເພິ່ງໃສ່ທາງພະເອກເຮົານີ້ແຫຼະບາດນີ້. ຖ້ານ້ອງເພິ່ນໄປຊ່ອຍນີ້ກໍແມ່ນຫຼັງນັ້ນກໍຊິໂອເຄຢູ່ ພີ່ນ້ອງເນາະ. ໂອ້ຍເນາະ ເອົາ ກະຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເດີ ພີ່ນ້ອງເດີເນາະ ຈາກໃຈ ພີ່ນ້ອງເນາະ. ເພາະວ່າບໍ່ຊຽງຖາມທັງພີ່ທັງນ້ອງວ່າເຫັນດີນຳບໍ່ເນາະ ພີ່ນ້ອງກໍເຫັນດີນຳຫຼາຍເນາະ ແຕ່ວ່າກໍມີຈຳນວນໜຶ່ງທີ່ບໍ່ເຫັນດີນຳ ກໍເວົ້າຢາກໃຫ້ທາງທີມງານເຮົານີ້ຜິດກັນເນາະ ໃນຊ່ອງຂອງທາງບ່າວປະທານປ້ອງເນາະ. ກ່ອນອື່ນຂໍອະນຸຍາດພີ່ນ້ອງເນາະ ເປັນຫຍັງຈັ່ງວ່າຈັ່ງຊັ້ນນະ ທາງທີມງານເຮົານີ້ບໍ່ໄດ້ເຄີຍອະຄະຕິກັນເລີຍພີ່ນ້ອງ ແຕ່ວ່າມີເມັ້ນມາວ່າເພິ່ນຢາກ ຄ້າຍໆວ່າຄືບໍ່ຊຽງນີ້ຢາກຢູ່ຄົນດຽວ ໃຫ້ລາວຢູ່ໄປເລີຍ ປະມານນີ້ນະພີ່ນ້ອງ. ບໍ່ຊຽງບໍ່ໄດ້ຄິດຈັ່ງຊັ້ນພີ່ນ້ອງ ຢ່າໄປຄິດແນວນັ້ນ. ຖ້າຄິດທາງລົບນະ ທີມງານເຮົານີ້ຜິດກັນແຫຼະ ມັນເກີດຈາກຫຍັງ? ເກີດຈາກ FC ຕອບໂຕ້ນີ້ແຫຼະພີ່ນ້ອງເນາະ. ບໍ່ຊຽງບໍ່ຢາກໃຫ້ມີແນວນັ້ນພີ່ນ້ອງເອີຍເນາະ. ເອົາໄປເອົາມານີ້ຜິດກັນ ກັນຈຶ່ງຊິຍ້ອນຈາກ FC ອັນໂຕ້ໂຍ່ງໄດ້ພີ່ນ້ອງເອີຍເນາະ. ເອົາ ກະວ່າກັນໄປເລີຍພີ່ນ້ອງເອີຍເນາະ ຮັກແພງກັນ ເບິ່ງແຍງກັນ ມີຫຍັງກະກິນນຳກັນເນາະ. ວັນເວລາຄົນເຮົານີ້ມັນກະສະຫຼັບໝູນວຽນປ່ຽນໄປແຕ່ລະມື້ເນາະພີ່ນ້ອງເນາະ. ເອົາ ເຂົ້າໄປເບິ່ງທາງ ໂອ້ຍ ເປັນຈັ່ງໃດເນາະ ທາງອັບເດດເລື່ອງໄຟຟືນໄຟຟ້າເຮົາ ເພິ່ນຊິມາຕິດຕັ້ງມື້ໃດເນາະ. ໂອ້ຍ ກະດີໃຈແຫຼະພີ່ນ້ອງເນາະ ເວົ້າແລ້ວກະໄດ້ມີເຮືອນເຊົ່າເປັນຂອງຕົວເອງ ແລ້ວກະມັນກະສະດວກສະບາຍ ເວລາເຮົາໄປມາ ຢູ່ໃສບໍ່ຕ້ອງລະແວງ. ໂອ້ຍ ບາດນີ້ຫຼິ້ນກັບລູກແລ້ວບາດນີ້. ໂດຍໆ ເອົາ ສະບາຍດີ. ລົດກໍລົດແຕ່ງຊ້ຳອັນນີ້ເນາະ ໃຜແຕ່ງໃຫ້ນະ? ພໍ່ແຕ່ງໃຫ້ຊ້ຳເນາະ. ໂອ້ຍ ເອົາ ຊື້ຢູ່ບໍ່ລົດເດັກເຈົ້າມື້ຄືນນີ້ນະ? ບໍ່ ອອກອີກເລີຍໃດ໋. ໂດຍ 89 ນີ້ເລກຄວາຍນີ້ພີ່ນ້ອງເອີຍ ອອກຕະຫຼອດນີ້ເລກລົດນີ້ ວ່າໄອ້ບໍ່ຢູ່ ຕັ້ງແຕ່ຊື້ມານີ້ສີ່ຫ້າງວດແລ້ວ. ໂດຍ ລົດໝານເດ້ນີ້ ນີ້ພີ່ນ້ອງເອີຍ ມື້ຄືນນີ້ກໍ ນີ້ແຫຼະນີ້ ເຕັມໆໂລດແຫຼະນີ້. ບໍ່ໄດ້ຊື້ແລກ. ຍັງວ່າ ໂອ້ຍ ລົດປ້າຍເຈືອງອອກອີກແລ້ວນີ້ວ່າ. ເອົາ ວ່າກັນໄປ ອັນນີ້ເວົ້າທັງສ່ຽງດວງໂຊກຊະຕາພີ່ນ້ອງເອີຍ. ໂດຍ ມື້ນີ້ອັນໄປຕັດກ້ວຍຊັ້ນບໍ່ລະ? ໂດຍ ຮັບຈ້າງບໍ່? ບໍ່ ຕັດກ້ວຍເອງ. ຕັດກ້ວຍ ແປດເຄືອ. ຕັດກ້ວຍເຈົ້າເອງບໍ່? ໂດຍ ອັນເກັບສາດໄວ້ນັ້ນລະ ຈັ່ງວ່າເອົາເທິງກ່ອນ. ເອົາ ດຽວ ນີ້ແຫຼະເນາະ ຕອນນີ້ຈັກໂມງລະ? 3 ໂມງບໍ່? ເຈົ້າບໍ່ໄດ້ມີທາງໄປອີກບໍ່ລະ? ໂດຍ ພັກ ພັກເນາະ. ໂດຍ ເປັນຈັ່ງໃດຊະ ເມື່ອຍຢູ່ບໍ່ມື້ນີ້ນະ? ບໍ່ ບໍ່ປານໃດບໍ່? ໂດຍ ຄັນວ່າບໍ່ປານໃດເດ້ ອ້າຍຊິຫາວຽກໃຫ້ໄດ໋. ໂດຍ ເປັນຫຍັງຈັ່ງວ່າຫາວຽກໃຫ້? ມັນເປັນເຮືອນອ້າຍເອງ ມັນເຮືອນອ້າຍເຊົ່າເອງ. ໂດຍ ປົກກະຕິນີ້ຊິເຊົ່າຫ້ອງພັກ ໄປຄືເຈົ້າໄປຮັບຂອງອ້າຍມື້ນັ້ນແຫຼະ ບັດນີ້ມັນບໍ່ໄຫວກັບຄ່າເຊົ່າຫ້ອງ. ໂດຍ ກໍເລີຍໄປພໍ້ຢູ່ເຮືອນຫຼັງໜຶ່ງ ຢູ່ນີ້ແຫຼະ ຢູ່ບ້ານນີ້. ໂດຍ ແຕ່ວ່າຫຍ້າຮົກບາດນີ້ ຫຍ້າຮົກແຮງເດ້ ຈັກທັງໜ້າທັງນອກທັງໃນ. ກໍເລີຍຊິມາຖາມເຈົ້າແດ່ ຄັນວ່ານັ້ນນີ້ ຢາກໃຫ້ເຈົ້ານັ້ນໄປຕັດໃຫ້. ໂດຍ ໄດ້. ຕັດແລ້ວກໍອ້າຍກໍຊິຢູ່ຫັ້ນແຫຼະ ກໍປັດກວາດນຳກັນ. ໂດຍ ນະ ວ່າຊິທາງທີມງານກໍ ເພິ່ນກໍຍັງເຮັດວຽກເຮັດງານຢູ່ພີ່ນ້ອງ ມີແຕ່ວ່າເຮັດວຽກກ່ອນໄປຖ້າ. ໂດຍ ຈັກຕາຫຍ້າເຮົາຍັງອັນນັ້ນຢູ່ບໍ່? ໂອເຄຢູ່ບໍ່? ໂດຍ ຍັງດີຢູ່ ຫາກະເອົາເມືອ. ແລ້ວລະທາງສວນລະເມືອ. ໂດຍ ປະມານຊ່ວງ 4 ໂມງແລງຊະເນາະ ອາກາດເຢັນໆກໍໄດ້. ໂດຍ 4 ໂມງແລງ ດຽວອ້າຍຊິໂທຫາ. ໂດຍ ເພາະວ່າຂຶ້ນໄປຫັ້ນແຫຼະ ກໍລ້ຽວຂວາມືນັ້ນໃກ້ໆຫຍັງດອກ. ໂດຍ ມັນເປັນເຮືອນຫຼັງບໍ່ໄດ້ໃຫຍ່ດອກ ເຮືອນຫຼັງໂນລາຫຼັງນ້ອຍໆ ວ່າຊິໄປນອນຢູ່ຫັ້ນ ເພາະວ່າມັນໝ່ອງຈອດລົດຈອດລາງນັ້ນ ມັນມີຮົ້ວມີຫຍັງປອດໄພນະ ອ້າຍເດ້ມັກຢາກເຊົ່າແບບນັ້ນ. ໂດຍ ເພາະວ່າເຮົາອອກໄປກາງຄ່ຳກາງຄືນ ຫຼືວ່ານອນຢູ່ໃນຫັ້ນ ເຮົາສາມາດລັອກກຸນແຈໄວ້ເລີຍ ມັນມີຮົ້ວມີຫຍັງກໍປອດໄພນະ ກໍເລີຍເຫັນ ໂດຍ ເພິ່ນເຊົ່າໄວ້. ແຕ່ວ່າໄປທຳຄວາມສະອາດແດ່ ເພາະວ່າເຈົ້າຂອງເຮືອນເພິ່ນນະ ເພິ່ນບໍ່ຢູ່ ເພິ່ນໄປນອນຢູ່ເຊໂປນ ເພິ່ນນະ ເພິ່ນໃຫ້ເຊົ່າ. ໂດຍ ຕັດຫຍ້າກັບອັນນັ້ນແຫຼະເນາະ ຄາດເຮົາຍັງຢູ່ບໍ່? ຄາດກວາດ. ໂອ້ ໂດຍ ຍັງ. ຕັດຫຍ້າກັບຄາດຫັ້ນແຫຼະ ມີແຕ່ສອງຢ່າງຫັ້ນແຫຼະ. ໂດຍ ເພາະວ່າ ໂອ້ ຊິໃຊ້ເວລານີ້ສອງມື້ພຸ້ນບໍ່ຈັກນະ ວ່າເອົາເລື່ອງຢູ່ເດ້ ຫົກທັບ. ໂດຍ ໄດ້ຢູ່ບໍ່? ໂດຍ ໄດ້. ດຽວຊິໃຫ້ອັນຄ່າຊອງອັງເປົາຫຍັງຢູ່ດອກ. ບໍ່ເປັນຫຍັງດອກ. ມີແຕ່ວ່າອັນນ້ຳມັນກໍໄດ້ຈັ່ງຊື້ເອົາຢູ່ຫັ້ນ ເພາະວ່າມັນໃກ້ກັນຢູ່ ແວ່ນ້ຳມັນຢູ່. ນ້ຳມັນມີແລ້ວນະ. ຊັ້ນບັດອັນນັ້ນນະ ເຈົ້າເອົາຕຸກໄປນຳເດີ. ໂດຍ ເອົາຕຸກນ້ຳມັນໄປ ຄັນວ່ານັ້ນລະຈັ່ງແລ່ນມາຊື້ຢູ່ປ້ຳນ້ຳມັນຫັ້ນ ມັນໃກ້ຢູ່. ໂດຍ ໃນຊ່ວງອາກາດເຢັນໆແດ່ຈັກໜ້ອຍກ່ອນເນາະ ນີ້ມັນຮ້ອນແຮງ. ໂດຍ ມື້ນີ້ຮ້ອນແຮງ ຮູ້ສຶກວ່າຮ້ອນແຮງແລ້ວ ບໍ່ໄຫວແລ້ວພີ່ນ້ອງເອີຍ ເນາະ. ຫັ້ນແຫຼະ ກະວ່າກັນໄປເນາະ. ອັນນີ້ ໂດຍ ທາງພີ່ນ້ອງເພິ່ນວ່າ ທາງ FC ວ່າ ຄືບໍ່ມານອນຢູ່ເຮືອນອາເຈືອງວ່າຊັ້ນ. ໃຫ້ບ່າວຊຽງມານອນຢູ່ເຮືອນອາເຈືອງ ຊິໃຫ້ນອນຢູ່ບໍ່? ນອນ. ນອນຢູ່ໃສເອົ້າ? ຊິໃຫ້ອ້າຍນອນຢູ່ໝ່ອງໃດເອົ້າ? ນອນຢູ່ໃສ? ເອົ້າ ເຈົ້າວ່າຄິດວ່າໝ່ອງໃດ ຄັນວ່າອ້າຍຊິມານອນນຳນີ້? ເອົ້າ ຕອບຍາກນີ້ພີ່ນ້ອງເອີຍ ເພາະວ່າພີ່ນ້ອງ FC ວ່າ ເອົ້າ ບໍ່ຊຽງຄືບໍ່ໄປນອນຢູ່ເຮືອນອາເຈືອງ? ໂອ້ຍ ພີ່ນ້ອງກໍຊ່າງເວົ້າຫຼາຍເນາະ ໃຫ້ຂ້ອຍນອນແນວໃດ? ນີ້ກໍຄອບຄົວເຂົາເຈົ້າ ເບິ່ງແນ່ ແລ້ວມັນໄດ້ຂະໜາດຖາມແລ້ວວ່າ ຄັນວ່າໃຫ້ອ້າຍນອນນີ້ ເຈົ້າຊິໃຫ້ອ້າຍນອນຢູ່ໝ່ອງໃດ? ເອົ້າ ລາວຍັງຄິດຍາກຢູ່ນີ້. ເອົ້າ ສົມມຸດນີ້ ຄືອ້າຍຊິມານອນຢູ່ເຮືອນເຈົ້ານີ້ ເອົ້າ ເຈົ້າຊິໃຫ້ນອນຢູ່ໝ່ອງໃດ? ບໍ່ມີໝ່ອງນອນ. ໄປນອນຢູ່ຫ້ອງນອນເຈົ້າຫັ້ນ ມັນກໍເປັນໄປບໍ່ໄດ້ເນາະ. ໂດຍ. ກໍຊິໃຫ້ອ້າຍມານອນຢູ່ນີ້ ມັນກໍ ໂອ້ ຊິບໍ່ປານນັ້ນນະຫວາເນາະ. ໂດຍ. ພີ່ນ້ອງເອີຍ ນອນຢູ່ກະຕູບພຸ້ນບໍ່? ກະຕູບກັບເຄື່ອງລາວກໍເຕັມຢູ່ບາດນີ້. ໂດຍ. ໄຟຟ້າກໍຍັງບໍ່ມີຊ້ຳ ຮ້ອນຊ້ຳ ບາດນີ້ເຮົາບັດໃຊ້ງານກ່ຽວກັບໂທລະສັບຊ້ຳ. ໂດຍ. ເພິ່ນຊິໄປແລ່ນສາກແບັດ ແລ່ນພຸ້ນແລ່ນພີ້ອີກ ໂອ້ຍ ຕາຍແລ້ວພີ່ນ້ອງ ບໍ່ໄດ້ຫຼັບບໍ່ໄດ້ນອນແລ້ວແຕ່ລະມື້ນີ້. ເອົາ ອັນນີ້ພີ່ນ້ອງ FC ເພິ່ນຝາກຖາມມາພີ່ນ້ອງເນາະ. ກໍບໍ່ໄດ້ຫຼອກພີ່ນ້ອງເນາະ ເປັນບ້ານເຮືອນຊານທີ່ເຮົາຊົດຊ່ອຍທາງຜູ້ໃຫຍ່ອຸ້ມຊູ ແບບວ່າເຮົາກໍໝົກໝຸ່ນຄືກັນ ແຕ່ວ່າກໍຈະບໍ່ຂໍກ່ຽວເນາະ. ເອີຍ ເນາະ ຫາລືມເອົາຂະໜົມມາໃຫ້ເລີຍ. ໂດຍ. ດຽວເຈົ້າຈັ່ງຍ່າງໄປລົດພຸ້ນກໍໄດ້ ຢູ່ເຮືອນນ້ອງສອນ ໄປເອົານຳອ້າຍເດີ. ໂດຍ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນເຂົ້າລະ? ກິນຫຍັງນະ ໄສ້ ໄສ້ງົວ. ໄສ້ງົວ? ໂດຍ. ໄສ້ງົວມາແຕ່ໃສນະ? ເຮົາຂາຍກ້ວຍແລ້ວກໍຊື້. ອໍ ແບບເປັນສຸກເລີຍບໍ່? ບໍ່ ຍັງດິບ ເຮົາຕົ້ມເອງ. ເອົາມາຕົ້ມຢູ່ພີ້ບໍ່? ໂດຍ. ມາຕົ້ມຢູ່ເຮືອນຊານຢູ່ພີ້ເນາະ. ໂດຍ. ຢູ່ໃນກິນນີ້ແຫຼະພີ່ນ້ອງ. ອັນວ່າເປັນແນວໃດເລື່ອງໄຟເຮົາ ທາງພໍ່ຈັນເຂົ້າມາແລ້ວບໍ່ມື້ນີ້? ຍັງ. ຍັງບໍ່? ໂດຍ. ອໍ ຕາມຊ່ວງນີ້ກະຊ່າງໄຟຟ້ານີ້ກະເພິ່ນຍັງຫຍຸ້ງຫຼາຍພີ່ນ້ອງ ວຽກຫຼາຍ. ເພາະມື້ເຊົ້ານີ້ບໍ່ຊຽງກະໂທຖາມກ່ຽວກັບວ່າຈະເດີນໄຟຢູ່ເຮືອນພຸ້ນແຫຼະ ທາງລຸງພີ່ນ້ອງເອີຍ. ຕອນທີ່ເຮົາພູດຄຸຍນຳກັນແຫຼະ ແຕ່ວ່າຊ່າງໄຟເພິ່ນຍັງບໍ່ວ່າງ. ໂດຍ. ອີກຈັກປະມານວັນທີ 4 ທີ 5 ທີ 6 ແຕ່ວ່າເຂດຂອງທາງນ້ອງເຈືອງນີ້ບໍ່ຮູ້ນີ້ພີ່ນ້ອງ ຕ້ອງໃຫ້ທາງບໍ່ຈັນດຳເນີນການ ຜູ້ທີ່ເປັນເຈົ້າພາບຖາມເອງ ອັນນີ້ວ່າຊິມື້ໃດ ແລະ ວັນໃດ ເລື່ອງເດີນໄຟນີ້ແຫຼະມານີ້. ໂອ້ຍເນາະ ມີຄັນດຽວນີ້ບໍ່? ແມ່ນ. ໂອ້ ໄດ້ຄັນໃຫຍ່ໆ ນີ້ມັນຊິຄັກໄດ໋ນີ້ເນາະ. ໂດຍ. ເນາະ ເອົາຄັນໃຫຍ່ໆນະ ມັນຊິບຸນໆໄດ໋ບັດນີ້ເນາະ. ໂອ້ຍ ແມ່ນຫຍັງນະ ຊັອກໂກແລັດຍ່ອຍເລີຍ. ຈືດຫັ້ນ ເນາະ ຊັອກໂກແລັດຍ່ອຍແລ້ວນີ້. ນີ້ແຫຼະພີ່ນ້ອງເອີຍ ປູພື້ນນີ້ກໍດີຢ່າງໜຶ່ງກໍຄືນັ້ນນີ້ ແມ່ນນະ. ປ່ອຍລູກນີ້ກໍຫຼິ້ນນີ້ ແຕ່ວ່າພະຍາຍາມເອົານ້ຳມາລ້າງນຳເດີເຈືອງເດີ. ໂດຍ. ເພາະວ່າປູນມັນຍັງໃໝ່ຢູ່ ຂີ້ປູນຝຸ່ນມັນ ດຽວມັນຊິກັດລູກ. ໂດຍ. ເອົານ້ຳມາສີດລ້າງທາງອອກໄປເລື້ອຍໆກໍໄດ້. ໂອ້ ຮ້າຍເນາະ. ແລ້ວບໍ່ໃຫ້ໃສ່ນະ ບໍ່ໃຫ້ໃສ່ບໍ່ນະ? ໂດຍ. ໂອ້ ໃສ່ຮ້າຍໂລດນີ້ເນາະ. ໂດຍ. ໃສ່ເບິ່ງຫາ ລອງເບິ່ງອີກກ່ອນ ຫຍອກເດັກນ້ອຍກ່ອນ. ເອົາມານີ້ ເອົາແກ່ແດ່ນີ້ ຂໍລັກແດ່ເດີ ແກ່ໃຫ້ລຸງແດ່ນີ້. ເອົານ້ຳນີ້ ບໍ່ມີນ້ຳກິນນີ້ ເອົາ ແກ່ເດີ ສົ່ງເດີ ສົ່ງເຖິງເຮືອນເດີ. ເອົາ ເອີ້ນ ເອີ້ນ ເອີ້ນ. ຮ້າຍເນາະ ໂອ້ ບໍ່ໃຫ້ແກ່ເວີຍ ຊິດເລີຍ. ຢູ່ໃດໆ ອັນນະ ສ່ວນຫຼາຍກໍຫຼິ້ນແຕ່ວົນວຽນຢູ່ນີ້ແຫຼະເນາະ ພາລັກກັນເນາະ. ໂດຍ. ນີ້ລະ ມີແຕ່ເອົານ້ຳມັນສີດອັນນີ້ຈັກໜ້ອຍ. ແນ່ໆ. ເນາະ ໄປສະ ໄປນຳພໍ່ບໍ່? ໄປ ອຸ້ມໄປເອົາຂະໜົມນຳບໍ່ແຊງກໍໄດ້ ໄປ. ໂດຍ. ອຸ້ມລາວໄປພຸ້ນ ໄປ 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 ໄປເອົານົມໄປ. ບໍ່ຢາກ. ຮະ? ລາວບໍ່ຢາກ. ບໍ່ຢາກໄປບໍ່? ໄປເອົານົມ ໄປເອົານົມ. ເຢຍ ເຢຍ ອ້າຍ ມັນຍັງຍ່ຽວບໍ່? ບໍ່. ໄປ ດຽວມາ ໃຄຢູ່ພຸ້ນ ແດດມັນບົດນີ້ ໄປ. ຄັນວ່າຮ້ອນແນວນີ້ຊິຍາກເດ້ ພີ່ນ້ອງເນາະ. ໄປ ກະ ຢືນ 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 ເຍີະເນາະ. ເຍີະເນາະ. ໄມ້ຫຍັງຊະນີ້? ໄມ້ໃຜນີ້ເຈົ້າ? ໄມ້ເຂົາເຈົ້າ. ໃນເຮືອນນີ້ບໍ່? ໂດຍ. ໃນຊ່ວງອາກາດເຢັນໆ ປະມານນັ້ນ ດຽວອ້າຍໂທຫາເຈົ້າດອກເດີ. ໂດຍ. ມີແຕ່ວ່າເອົາຄາດແລະມັດໄປນຳແດ່ເດີ. ໂດຍ. ຄາດມັດໄປນຳແດ່ ເພາະວ່າມອງໄປແລ້ວບໍ່ມີໃຜແລ້ວພີ່ນ້ອງ ຊິຕັດຫຍ້າໃຫ້ ມີແຕ່ອາເຈືອງນີ້ລະຕອນນີ້ ບໍ່ມັນຮົກແຮງ ແລ້ວທາງນ້ອງສອນກະ ນ້ອງເພິ່ນບໍ່ວ່າງພີ່ນ້ອງ ໄປເຮັດວຽກເຮັດງານຊ່ວງນີ້ກະ. ຂະໜົມນີ້ລາວກິນໄດ້ຢູ່ມັ້ງເນາະ ເນາະ ໄດ້ຢູ່ດອກເນາະ. ໂດຍ. ອ່ະ ພໍດີໃຫ້ລາວນີ້ລະ ມັນ ໂດຍ ຂອບໃຈ. ຍັງໄງ ລອງກິນເບິ່ງຢູ່. ຂະໜົມກ້າມປູພີ່ນ້ອງ. ໂອ້ ມືຊາວເລີຍ. ອ້ຳ ເນາະ ນ້ອງຮອນລາ ມາເອົານ້ຳບໍ່? ໂດຍ. ເຈົ້າກໍມາຕັກນ້ຳຢູ່ພີ້ໄປເລີຍນີ້ເນາະ. ໂດຍ. ເອົາ ໂອເຄເດີ ສາລາເດີ. ໂດຍ. ດຽວອ້າຍໂທຫາເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ເອົາ ສະບາຍດີເນາະ. ສະບາຍດີ. ໄປກັນ ເອົາເມືອໂລດ ອາບນ້ຳໃຫ້ລາວແດ່ ຫາຮ້ອນນະ. ເອົາ ເອົາລະພີ່ນ້ອງເນາະ ກະມາພູດມາຄຸຍຖາມທາງນ້ອງເຈືອງເນາະ. ບໍ່ມີບັນຫາ ນ້ອງເພິ່ນນີ້ພີ່ນ້ອງເນາະ ພ້ອມປະທະ ຂໍແຕ່ວ່າບອກພີ່ນ້ອງເອີຍເນາະ. ເອົາ ລຸ້ນຊົມເບິ່ງນຳກັນເດີພີ່ນ້ອງເດີເນາະ. ແຕ່ວ່າ ໂອ້ຍ ມັນແດດມັນຮ້ອນເອົ້າແຮງພີ່ນ້ອງເອີຍ ຈັກຊິໄດ້ສ່ຳໃດແລ້ວພີ່ນ້ອງເນາະ. ຄ່ອຍເຮັດໄປຫັ້ນແຫຼະ ປັບປຸງໄປ ເບິ່ງນຳກັນເນາະ. ຫຼັງຄົງຫຼັງຄາ ຝົນຕົກຮົ່ວນີ້ຈັກຊິແນວໃດພີ່ນ້ອງເນາະ. ແຕ່ວ່າຫາກເຮົາກະ ເຮົາຢູ່ແລ້ວເຮົາເຮັດເຮົາສ້າງເອົາຫັ້ນແຫຼະພີ່ນ້ອງເນາະ. ບ້ານເຮືອນຊານເຊົ່າຫຼັງໃໝ່ເນາະພີ່ນ້ອງເນາະ. ເອົາ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອ້ຍ ໄປ ບາຍບາຍເດີພີ່ນ້ອງເດີເນາະ. ຫາກິນນ້ຳກ່ອນບາດນີ້ພີ່ນ້ອງ ຮູ້ສຶກວ່າຄໍແຫ້ງເລີຍເນາະ.